ວັນທີ 11 ພຶດສະພາ 2026 ນີ້, ໂຮງໝໍແຂວງຫົວພັນ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈ MOU ການສືບຕໍ່ໂຄງການມູນນິທິ Eye Care Nation ໄລຍະ 5 ປີ 2026 ຫາ 2030 ໂຄງການສ້າງຄວາມເຂັ້ມແຂງ ແລະ ການເຊື່ອມໂຍງລະບົບຮັກສາສຸຂະພາບຕາໄລຍະ 2 ລະຫວ່າງສູນປິ່ນປົວຕາແຂວງຊຽງຂວາງ ແລະ ແຂວງຫົວພັນ ກັບມູນນິທິ Eye Care Foundation ຂຶ້ນຢູ່ທີ່ຫ້ອງປະຊຸມຊັ້ນ 9 ຂອງໂຮງໝໍແຂວງຫົວພັນ, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ນາງ ຫຼອງຄຳ ພອນມີໄຊ ຮອງປະທານກຳມະການປົກຄອງແຂວງຫົວພັນ, ມີຜູ້ຕາງໜ້າມາຈາກກະຊວງສາທາລະນະສຸກ, ໂຮງໝໍແຂວງຊຽງຂວາງ ແລະ ພາກສ່ວນທີ່ກ່ຽວຂ້ອງຂອງແຂວງເຂົ້າຮ່ວມເປັນສັກຂີພິຍານນຳ. ມູນນິທິ Eye Care ECF ໄດ້ສະໜັບສະໜູນທຶນໂຄງການໃຫ້ແກ່ສູນປິ່ນປົວ ແລະ ຮັກສາສຸຂະພາບຕາ NOC ພ້ອມທັງໜ່ວຍງານຂອງຕາແຂວງຊຽງຂວາງ ແລະ ແຂວງຫົວພັນ ເພື່ອຂະຫຍາຍການເຂົ້າເຖິງການບໍລິການສຸຂະພາບຕາທີ່ມີຄຸນນະພາບໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນປີ 2021 ຫາ 2025 ຜ່ານມາ, ໂຄງການດັ່ງກ່າວໄດ້ເສີມສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນຕາ, ຂະຫຍາຍການບໍລິການກວດຄັດກອງແກ່ນຕາຂຸ້ນ ແລະ ຄວາມຮັບຜິດຊອບປົກກະຕິຂອງສາຍຕາ ແລະ ເຊື່ອມສານການບໍລິການສຸຂະພາບຕາຂັ້ນພື້ນຖານເຂົ້າໃນການດູແລສຸຂະພາບຂັ້ນຕົ້ນ, ໂດຍສະເພາະໃນສອງແຂວງພາກເໜືອທີ່ຂາດການບໍລິການ. ເຖິງວ່າຈະມີຄວາມຄືບໜ້າຫຼາຍດ້ານ, ແຕ່ອຸປະສັກທາງພູມສັນຖານ, ຂໍ້ຈຳກັດຂອງລະບົບ ແລະ ບັນຫາແກ່ນຕາຂຸ້ນຕົກຄ້າງຍັງຄົງເປັນບັນຫາຕໍ່ກັບການເຂົ້າເຖິງການດູແລສຸຂະພາບຕາຢ່າງເທົ່າທຽມ. ໂດຍອີງໃສ່ຜົນສຳເລັດໄລຍະຜ່ານມາ, ໂຄງການສ້າງຄວາມເຂັ້ມແຂງ ແລະ ເຊື່ອມໂຍງລະບົບສຸຂະພາບຕາໄລຍະ 2 ປີ 2026 ຫາ 2030 ຈະໄດ້ສຸມໃສ່ການເຊື່ອມສານລະບົບແບບຍືນຍົງ, ການພັດທະນາບຸກຄະລາກອນ ແລະ ການມີສ່ວນຮ່ວມຂອງຊຸມຊົນ ເພື່ອຫຼຸດຜ່ອນພາວະຕາບອດທີ່ສາມາດຫຼີກລ່ຽງໄດ້ ແລະ ປັບປຸງຄຸນນະພາບຊີວິດສຳລັບປະຊາກອນທີ່ດ້ອຍໂອກາດ. ປະເທດລາວມີປະຊາກອນທີ່ມີຄວາມຫຼາກຫຼາຍ, ຊົນເຜົ່າໃຫຍ່ແມ່ນກວມເອົາ 52.5 ສ່ວນຮ້ອຍຂອງປະຊາກອນທັງໝົດ ແລະ ດຳລົງຊີວິດຢູ່ໃນເຂດພື້ນທີ່ຕ່ຳ, ໃນຂະນະທີ່ມີຊົນເຜົ່ານ້ອຍອາໄສຢູ່ເຂດພູສູງ. ດ້ວຍຄວາມຫຼາກຫຼາຍຂອງຊົນເຜົ່ານີ້ ໄດ້ສະແດງໃຫ້ເຫັນສິ່ງທ້າທາຍທີ່ສຳຄັນຕໍ່ການຈັດການດູແລສຸຂະພາບ. ຍ້ອນອຸປະສັກທາງດ້ານວັດທະນະທຳ ແລະ ພາສາ, ຄວາມແຕກໂຕນທາງດ້ານສາທາລະນະສຸກແມ່ນເນັ້ນຢູ່ໃນເຂດຊົນນະບົດ, ເຂດພູສູງ, ບ່ອນທີ່ມີຄວາມທຸກຍາກສູງທີ່ສຸດ. ໃນໂອກາດດັ່ງກ່າວຍັງໄດ້ເຊັນບົດບັນທຶກລະຫວ່າງຜູ້ຕາງໜ້າມູນນິທິ Eye Care Foundation ແລະ ສູນຮັກສາ ແລະ ປິ່ນປົວສຸຂະພາບຕາທົ່ງປົ່ງຕື່ມອີກ.